ເສດກໍຄືທາງຄູອາຈານທີ່ຢູ່ອ້ອມຂ້າງ ພະນັກງານອົງການຈັດຕັ້ງຕ່າງໆ ກໍລ້ວນແລ້ວແຕ່ເປັນສິດເກົ່າຢູ່ ນະ ທີ່ນີ້ ແລ້ວກໍລ້ວນແລ້ວແຕ່ມີຄວາມພາກພູມໃຈທີ່ສຸດທີ່ໄດ້ມາຢ້ຽມມາຢາມເນາະ. ເອົາ ຂໍສຽງຕົບມືສວດໆເພິ່ນອີກບາດໜຶ່ງເນາະ ເຈົ້າ. ກໍດີອົກດີໃຈເປັນພິເສດພິເສດເນາະ ທີ່ເພິ່ນໄດ້ກ່າວເປີດພິທີເປັນທາງການໄປແລ້ວ. ຖືວ່າມາໃນໂອກາດນີ້ກໍແມ່ນວ່າເປັນໂອກາດທີ່ພວກເຮົາຈະໄດ້ນຳລຶກຄືນເນາະ ທັງພີ່ທັງນ້ອງ ຢູ່ໃກ້ຢູ່ໄກເນາະ ເພິ່ນກໍ ໂອ້ຍ ສຸດຊຶ້ງທີ່ສຸດເລີຍ. ກໍພາຍໃນວິທະຍາໄລຄູສະຫວັນນະເຂດເຮົາກໍມີຫຼາຍຮຸ່ນນັກສຶກສາເນາະ ຫຼາຍຮຸ່ນເນາະ ຈະເອີ້ນວ່າຫຼາຍລຸ້ນກໍໄດ້ ຫຼາຍຮຸ່ນກໍໄດ້ ຈະເປັນທັງລຸ້ນໜຶ່ງ ລຸ້ນສອງ ຈະເປັນຮຸ່ນໜຶ່ງ ຮຸ່ນສອງ ຮຸ່ນສາມ ຮຸ່ນສີ່ ມາຕາມລຳດັບເລີຍ ທັງພີ່ທັງນ້ອງເຮົາ ເຈົ້າ. ສະນັ້ນໂອກາດນີ້ກໍຊິໄດ້ຂໍຮຽນເຊີນທາງຕາງໜ້າສິດເກົ່າຮຸ່ນທີໜຶ່ງ ທີ່ຈົບຈາກວິທະຍາໄລຄູສະຫວັນນະເຂດເຮົາ ໂດຍສະເພາະແມ່ນຂໍຮຽນເຊີນທາງປ້າສົມບັດເນາະ ຂຶ້ນມາຮຽກ ຫຼືວ່າເອີ້ນ ຫຼືວ່າເຊີນ ຫຼືວ່າແນວໃດກໍຕາມເນາະ ຂໍຮຽນເຊີນເນາະ ທາງປ້າຂຶ້ນມາເຖິງທີ່ນີ້ເລີຍ ເພື່ອຈະໄດ້ຮຽກເອົາສິດເກົ່າ ມີໃຜແດ່ ຊື່ແນວໃດ ມາຈາກພາກສ່ວນໃດ ກໍໃຫ້ທາງປ້າເພິ່ນເປັນຜູ້ເອີ້ນເນາະ ເພິ່ນເປັນຮຸ່ນທີໜຶ່ງເນາະ ເປັນສິດເກົ່າຮຸ່ນທີໜຶ່ງ ກໍດີອົກດີໃຈເປັນພິເສດເນາະ ທາງປ້າໃຫຍ່ເຮົາເອີ້ນວ່າອາຈານກໍໄດ້ເນາະ ເຈົ້າ ອາຈານອາວຸໂສ ເຈົ້າ. ເຈົ້າ ສະບາຍດີບັນດາທ່ານທຸກທ່ານ ທ່ານສຸພາບບຸລຸດ ສຸພາບສະຕີ ບັນດາທ່ານທີ່ມີກຽດ ຊຶ່ງມາຮ່ວມໃນງານລາຕີໃນຄ່ຳຄືນນີ້. ດັ່ງທີ່ພວກເຮົາໄດ້ຮູ້ແລ້ວວ່າ ຈຸດປະສົງຂອງງານກໍແມ່ນການຫວນລຳລຶກຄືນເຖິງອະດີດນັກສຶກສາ ຊຶ່ງໄດ້ຈາກໄປຢູ່ທຸກແຫ່ງທຸກຫົນ ແຕ່ວ່າຄວາມຜູກພັນ ຄວາມຮັກແພງ ທີ່ໄດ້ລິເລີ່ມຈາກການໄດ້ຮ່ຳຮຽນຈາກສະຖາບັນແຫ່ງນີ້ນັ້ນ ຍັງຜູກພັນ ແລະ ເປັນສິ່ງທີ່ຫຼົງລືມບໍ່ໄດ້. ດ້ວຍຄວາມຮູ້ບຸນຄຸນ ຢາກລຳລຶກຄືນເຖິງຄວາມຜູກພັນນັ້ນ ມີບັນດານັກຮຽນນັກສຶກສາທີ່ໄດ້ອອກຈາກວິທະຍາໄລຄູ ຫຼືວ່າເອໂກໂນມານ ທີ່ທາງອາຈານກຶ່ງເພິ່ນໄດ້ວ່າໄປຫັ້ນ. ຊັ້ນມື້ນີ້ໄດ້ຫວນມາພົບກັນ ເຈົ້າ. ຊັ້ນແລ້ວກໍແມ່ນອະດີດຫັ້ນ ຊິເຮັດໃຫ້ພວກເຮົາຫັ້ນໄດ້ຫວນຄືນໄປຫາ ເມື່ອທີ່ພວກເຮົາໄດ້ຢູ່ທີ່ນີ້ ແລະ ບັນດາທ່ານທັງຫຼາຍ ເຖິງແມ່ນຈະຈາກໄປຈາກທີ່ນີ້ ບໍ່ໄດ້ປະກອບອາຊີບທີ່ເປັນຄູ ແຕ່ດ້ວຍການສຶກສາ ດ້ວຍການປ້ອນວິຊາຄວາມຮູ້ຫັ້ນ ເຮັດໃຫ້ທຸກໆຄົນທີ່ໄປຢູ່ທຸກແຫ່ງທຸກຫົນຫັ້ນ ໄດ້ມີວິຊາຄວາມຮູ້ ແລະ ໄດ້ມີຈິດສຳນຶກທີ່ເປັນຜູ້ອົດທົນ ສູ້ຊົນ ແລະ ບໍ່ຫຼົງບໍ່ລືມ ດ້ວຍຄວາມຮູ້ບຸນຄຸນຫັ້ນ. ມື້ນີ້ພວກເຮົາກະສຸດທີ່ດີມົກດີໃຈ ແລະ ຂໍຍິນດີຕ້ອນຮັບບັນດານັກສຶກສາຕ່າງໆ ທີ່ໄດ້ຢູ່ແຕ່ລະບ່ອນທີ່ຢູ່ຢູໂຣບນັ້ນ. ຊັ້ນມື້ນີ້ພິເສດ ພວກເຮົາຈະໄດ້ພົບກັບນັກຮຽນນັກສຶກສາທີ່ຢູ່ປະເທດຝຣັ່ງເສດ ແລະ ສະວິດເຊີແລນເນາະ ແລະ ຊິມີໃຜແດ່ນັ້ນ ຂໍຮຽນເຊີນບັນດາທ່ານທີ່ເດີນທາງມາຈາກຝຣັ່ງເສດ ແລະ ສະວິດເຊີແລນ ຂຶ້ນມາປາກົດຕົວຢູ່ເທິງເວທີ ຂໍຮຽນເຊີນເຈົ້າ. ອັນນີ້ແມ່ນສ່ວນໜຶ່ງ ຖ້າຈະເວົ້າເຖິງບຸກຄົນຕ່າງໆທີ່ອອກໄປຈາກທີ່ນີ້ແລ້ວ ບໍ່ມີຜູ້ໃດທີ່ຍັງບໍ່ຄິດຮອດ ບໍ່ຄິດເຖິງນັ້ນ. ແຕ່ໂອກາດທີ່ພວກເຮົາຈະໄດ້ພົບພໍ້ກັນທັງໝົດສູ່ຄົນນັ້ນ ມັນຍາກຫຼາຍ. ຊັ້ນສ່ວນໜຶ່ງແມ່ນຜູ້ທີ່ຕາງໜ້າຈາກພາກພື້ນທີ່ຢູ່ໃນເອີຣົບຫັ້ນ ໄດ້ກັບຄືນມາ ຂໍສະແດງຄວາມຮູ້ບຸນຄຸນສະຖາບັນແຫ່ງນີ້ເນາະ ແລະ ຊິມີໃຜແດ່ ຮຽນເຊີນເພິ່ນໄດ້ຂຶ້ນມາເທິງເວທີ ຂໍເບິ່ງແດ່ວ່າຊັ້ນ ມີໃຜແດ່ ແລະ ຈາກໃສຫັ້ນກະຊິບໍ່ວ່າດອກ ແຕ່ສ່ວນຫຼາຍຕົ້ນຕໍແມ່ນສອງປະເທດນີ້ລະ ເຈົ້າ ຂໍ